ເປັນຜູ້ສາວ ຜູ້ຊາຍກໍ ຜູ້ສາວຫຼາຍນະ ບ້ານເຈົ້າມີແຕ່ຜູ້ງາມໆເນາະ. ໄປລ້າງຖ້ວຍລ້າງບົ້ງກະຫາບມາແຕ່ເຊພຸ້ນນະບໍ່ນີ້? ແມ່ນ. ອາບນ້ຳແລ້ວລະຕິມື້ນີ້? ແມ່ນແລ້ວ. ອາບໄປໃສ່ຢູ່ເຊພຸ້ນບໍ່? ຖືວ່ານ້ອງເຮັດແລ້ວມາແລ້ວ ວຽກຈັ່ງ 4 ໂມງເຄິ່ງ 5 ໂມງນີ້ເນາະ. ແມ່ນ. ຄ່າດອງກໍຍັງ 40 ລ້ານເກົ່າ. ຮະ? ຊົນນະບົດແບບນີ້ແຫຼະ ບັນຍາກາດ ອາກາດເລີ່ມໜາວເຢັນເດ້ພີ່ນ້ອງເນາະ. ແຕ່ລະໝ່ອງແຕ່ລະບ່ອນ ໂອ້ຍ ພີ່ນ້ອງເອີຍ ເຮືອນເຂົາເຈົ້ານັ້ນແບບດັ້ງເດີມແຕ່ກີ້ ຊ່ຳນີ້ກະສຸກກາຍສຸກໃຈແລ້ວນະ ບໍ່ໄດ້ມີການດີ້ນລົນອີ່ສັງພີ່ນ້ອງ ຢູ່ແບບສະດວກສະບາຍ. ຜູ້ໄກ່ເຂົາຂຶ້ນໄປງ່ອຍຢູ່ໃນແຄມເລີຍນະ ເຂົາເຈົ້າຮືແລ້ວນີ້ພີ່ນ້ອງ. ສ່ວນຫຼາຍເຂົາເຈົ້າຕາກຢູ່ລຸ່ມເດ້ ຮືແລ້ວພີ່ນ້ອງ ມັນແຫ້ງແລ້ວເນາະ ສາມແດດ ສອງແດດ ສາມແດດກໍໄດ້ຂາຍ ຖ້າວ່າມັນເປັນອັນນັ້ນເນາະ ມັນເປັນຝົນບໍ່ຕົກຮ່ຳຫັ້ນນະ ຖ້າວ່າຝົນບໍ່ຕົກຮ່ຳນະ ໂອ້ ຟືນເຂົາເຈົ້າກອງພີ່ນ້ອງ. ນີ້ແຫຼະຄືບັນຍາກາດໃນຊົນນະບົດ ເດັກນ້ອຍເຂົາເຈົ້າດອງຫຼິ້ນຢູ່ພຸ້ນ ແຊວໆຢູ່ນະ. ເດີນທາງໂດຍຈັກມົນທະໄຊ ບ້ານສວນ ອໍ ແກ່ເຄື່ອງເອົາພີ່ນ້ອງເອີຍ. ເຮືອນເຂົາເຈົ້າເປັນເຮືອນຊົງແບບດັ້ງເດີມ ແນວຫຼິ້ນເຂົາເຈົ້າກໍຄົກຕຳເຂົ້າ ບາງເຮືອນກໍຍັງຕຳເຂົ້າຢູ່ເດ້ ແຕກຕ່າງກັນໄປພີ່ນ້ອງເອີຍ ແຕ່ລະໝ່ອງແຕ່ລະບ່ອນ ບໍ່ຄືກັນ. ເອົ້າ ເດັກນ້ອຍແລ່ນຫຼິ້ນແຊວໆຢູ່ເດ້ ອາກາດໜາວເຢັນເນາະ ໝູ່ບ້ານນີ້ ແຕ່ເດັກນ້ອຍເຂົາເຈົ້າກໍບໍ່ຄ່ອຍນຸ່ງເຄື່ອງ. ໂອ້ ຝົນຟ້າເນາະ ເປຍເນາະ. ໂອ້ ເຂົາເຈົ້າອາບນ້ຳຢູ່ໃສນະ ຢູ່ເຊພຸ້ນບໍ່? ຮະ? ຢູ່ເຊບໍ່ ຜູ້ສາວອາບນ້ຳນີ້? ນ້ຳທ່ອນ. ທໍ່ນ້ຳລິນ. ບໍ່ ທໍ່ນ້ຳລິນມາແຕ່ພູເຂົາພຸ້ນເນາະ. ມາແຕ່ພຸ້ນບໍ່? ເຂົາບໍ່ໄດ້ແປງ ເຂົາຍັງບໍ່ໄດ້ແປງ. ໂອ້ ມີ ອັນນີ້ບໍ່ ເຮືອນຜູ້ສາວນີ້ບໍ່? ຍັງບໍ່ແລ້ວ ເຮືອນຜູ້ສາວເດ້ເນາະ. ພີ່ນ້ອງເອີຍ ເອົ້າ ເອົ້າ ຈົນໄດ້ເຈັບຍ້ອນເລີຍ. ເຈົ້າມາລວມຈະອັນ ຍັງບໍ່ໄດ້ເນາະ ບ້ານເຮົານີ້ເນາະ. ຍັງ ນ້ຳລິນໂຄງການນີ້ຍັງບໍ່ໄດ້ເນາະ. ໂອ້ ພີ່ນ້ອງ ໝູ່ບ້ານເກົ່າແກ່ ໝູ່ບ້ານລຶກລັບແທ້ໆນີ້ ເຮົາມາເຫັນເນາະ. ໄດ້ມາເບິ່ງມາຊົມ ເດັກນ້ອຍໃນຊົນນະບົດນີ້ດຸແທ້ໆນະ ໄປຫາຢ່າງໂບງກໍໄປຫາຊ່ອຍພໍ່ຊ່ອຍແມ່ ນະ ໄດ້ ແຕ່ບ້ານເມືອງກໍມີການພັດທະນາ ເລີ່ມໄດ້ຫ້ອງນ້ຳແລ້ວໄດ໋ ໄດ້ຫ້ອງນ້ຳນຳແລ້ວ ໝູ່ບ້ານນີ້ພີ່ນ້ອງເອີຍ ໄດ້ເບິ່ງໄດ້ຊົມ. ໄດ້ມາແລ້ວກໍຖືວ່າເຂົ້າມາແລ້ວລະງຽບສະຫງົບເນາະ. ໂອ້ ເຂົາເຈົ້າຫົດຜັກພີ່ນ້ອງ ສອງພີ່ນ້ອງນີ້ຫົດຜັກ ຈະແມ່ນດຸນີ້. ຫົດຜັກພີ່ນ້ອງເອີຍ ກຳລັງງາມໆນີ້. ຫາບນ້ຳມາແຕ່ໃສລະ? ຫາບນ້ຳມາແຕ່ໃສນີ້? ແຕ່ພຸ້ນບໍ່? ນ້ຳລິນພຸ້ນບໍ່? ໂດຍ. ເອີຍເນາະ ເຫື່ອຈົນແຕກນະພີ່ນ້ອງເອີຍ ໜາວໆນີ້ກໍເຫື່ອແຕກເຫື່ອແຕນ. ປູກຂາຍບໍ່? ປູກກິນບໍ່? ໂອ້ ພີ່ນ້ອງນະ ບັນຍາກາດໃນຊົນນະບົດນີ້ແຫຼະເນາະ ເຂົາເຈົ້າຈະຫາມໃສ່ກະຕຸກ ຫາມມາບໍ່ລະ? ສອງຄົນຫາມມາບໍ່ນະ? ຕຸກ 30 ລິດ ຜູ້ບັກໃຫຍ່ພີ່ນ້ອງ ເຂົາເຈົ້າພາກັນຫາມມານະພີ່ນ້ອງເອີຍ ແລ້ວກໍມາຫົດເນາະ. ສອງພີ່ນ້ອງ ໂອ້ຍ ດຸແທ້ໆ ພີ່ນ້ອງ ນີ້ແຫຼະ ນີ້ແຫຼະຄືບັນຍາກາດໃນຊົນນະບົດເນາະ. ນີ້ ບໍ່ທັນທົ່ວຊ້ຳນະ ຫາມມາບໍ່ບາດນີ້? ໂອ້ ຫາມເອົາ ສອງຄົນຫາມກະຕຸກບັກໃຫຍ່ພີ່ນ້ອງເອີຍ. ນີ້ລະບັນຍາກາດໃນຊົນນະບົດເນາະ. ແລ້ວເຂົາເຈົ້າດາວຕາໜ່າງມາແຕ່ອັນພໍ່ຄ້າຫວຽດນາມ ດາວເອົາໄດ໋ພີ່ນ້ອງເອີຍ ຂຽນນີ້. ຊິໄປຫາມມາບໍ່ນີ້? ຫາມເອົາເດີບໍ່? ໃຫ້ກຳລັງໃຈເດີ ຈ່າແກ້ວເດີ. ຂອບໃຈ. ຂອບໃຈຄືກັນ. ໂອ້ ໄປແລ້ວພີ່ນ້ອງ ຜູ້ເຂົາເຈົ້າໄປຫາມໃນໃສເດ້ເນາະ. ໄປແລ້ວພີ່ນ້ອງເອີຍ ຈັກເຂົາເອົານ້ຳໃນໃສເນາະ. ນີ້ບັນຍາກາດໃນຊົນນະບົດ ຜູ້ເຂົາເອົາລຸເຈ້ລຸເອົາໄດ໋. ຕົ້ນພ້າວຫຼາຍເດ້ບ້ານນີ້ ຍັງມີຕົ້ນພ້າວພີ່ນ້ອງ ບ້ານກຸ່ມນີ້ເນາະ. ແຊວໆມາເນາະ. ນີ້ແຫຼະບັນຍາກາດທີ່ຫາເບິ່ງຫາຊົມໄດ້ຍາກ ນັ້ນກໍຄືຊົນນະບົດ ວິຖີຊາວບ້ານ. ໂອ້ ມີນາແຊງພຸ້ນນະພີ່ນ້ອງ ບ້ານນີ້ ເຂົ້າກຳລັງຂຽວງາມໆເນາະ. ກຳລັງຂຽວງາມອຸ້ມທຸ່ມຢູ່. ບ້ານສວນ ມາແຕ່ໃສນີ້ ຮະ? ມາແຕ່ໄຮ່ບໍ່? ອໍ ໄດ້ໄປຊັ້ງເຮີ້ຍ ຮະ? ໂຕໄດ້ໄປຊັ້ງນະ? ຫ້ອງຖົງບັກໃຫຍ່. ຜູ້ນີ້ຍັງເຕັກຖົງແຊກພ້ອມ. ໂອ້ ມາເອົານ້ຳລິນຢູ່ພີ້ໄດ໋ພີ່ນ້ອງ ນ້ຳມາເຫັນແຫຼະນະ. ເຂົາເຈົ້າມາເອົານ້ຳຢູ່ພີ້ໄປຫົດຜັກນະພີ່ນ້ອງເອີຍ. ບັກໄກໆໜຶ່ງເນາະ ເປັນ 100 ແມັດພຸ້ນແຫຼະ. ຫັ້ນ ມາທັກທາຍໄດ້ແລ້ວພີ່ນ້ອງ ມາກ່ອນໝູ່ເລີຍ ບ້ານສວນ. ອາບນ້ຳຢູ່ນີ້ໝົດບ້ານແລ້ວນີ້ເນາະ. ເຂົາເຈົ້າມາອາບນ້ຳໃນນີ້ພີ່ນ້ອງ ໂຕ່ງພ້ອມ. ກິນພ້ອມບໍ່? ຢູ່ນີ້ພ້ອມບໍ່? ກິນພ້ອມນະພີ່ນ້ອງເອີຍ. ນີ້ບັນຍາກາດໃນຊົນນະບົດ ນ້ຳລິນຈາກພູເຂົາ ງາມອີ່ຫຼີ ເຂົ້ານາແຊງເຂົາເຈົ້ານະພີ່ນ້ອງເອີຍ. ເທີ ດິນດຳນ້ຳຊຸ່ມຄັກແນ່ພີ່ນ້ອງ. ເຂົ້າອັນງາມເດ້ ແມ່ຍິງມັກ ມັກຄອຍເກັບ. ຊ່ຳນີ້ວ່າບໍ່ງາມຢູ່ບໍ່ນີ້? ຮະ? ມີແຕ່ຫ້ອຍກິນໂລດ ເຂົ້າໝົດ. ຫ້ອຍກິນ. ເກັບເຊືອກກະສອບແລ້ວກໍປະໄວ້. ມີເກັບມັນ. ໂອ້ ຜູ້ເບະເລີຍພີ່ນ້ອງ. ມາກໍເຮົາແຊວໆພີ່ນ້ອງ. ບໍ່ໄດ້ໃສ່ຜຸຍບໍ່? ກັນແມ່ຫ້າງນະ. ເປັນຜູ້ສາວ. ແມ່ຫ້າງ. ໂອ້ ສາວແມ່ຫ້າງພີ່ນ້ອງ. ສາວແມ່ຫ້າງ ລູກນ້ອຍ ລູກເຮົາ. ໄດ້ລູກຈັກຄົນນະ? ສອງຄົນລູກເຮົາ. ລູກສອງຄົນ. ຊາຍກັບ ຜູ້ຊາຍກັບ ສາວແມ່ຫ້າງພີ່ນ້ອງ. ຜູ້ຊາຍກັບຜູ້ຍິງ. ປະໄດ້ຫຼາຍ ປະດົນແຫຼະ. ດົນເລີຍ. ຮອດບໍ່ 3 ເດືອນ? ບໍ່ແອ ຮະ? ຫາກໍໄດ້ເດືອນໜຶ່ງແຫຼະ ຊິບໍ່ກັບມາຄືນດີກັນວ່າຊະ. ໄປເຫັນສາວແມ່ຫ້າງພີ່ນ້ອງ ແມ່ລ້ຽງດີແຫຼະ ສູ້ຊີວິດເນາະ. ມາຖ່າຍ ກູຈະໄປລົງເຟສ. ລົງເຟສແລ້ວເອີຍ. ມາແຕ່ທາງໄຮ່ບໍ່ນີ້? ເຍອະແລ້ວແຫຼະ. ແລ້ວ ໂອ້ຍ ທາງໄຮ່ຂີ້ ເຮັດໂຊນນີ້ ເຮັດໂຊນ ຢ່າວ່າໄປທາງໄຮ່ ເຮັດໂຊນ ເອົາຕົວ ຊຸເຈົ້າບໍ່ໄດ້ເຮັດໄຮ່ບໍ່? ເຮັດໄຮ່ ຕົວລະ ສາວໂສດພີ່ນ້ອງເອີຍ ສາວ ເຮົາຮູ້ ສາວລາວເຮົານີ້ ໂສດຊ້ຳສອງເນາະ. ຊາວບັດຫ້ຳ ຫ້ຳເກາະນ້ອຍແທ້ ມັນຊິພໍກິນບໍ່ນະ? ແມ່ ແມ່ ນີ້ກໍພໍ່ລະ ພໍ່ປ້າ ແມ່ປ້າ ລ້ຽງແຕ່ນ້ອຍໆ. ລ້ຽງເຈົ້າມາແຕ່ນ້ອຍໆພຸ້ນເນາະ. ຕອນໄດ້ຜົວເມີຢູ່ເຮືອນຜົວບໍ່? ມາຈົນເຮົາເຫັນຜູ້ສາວງາມພີ່ນ້ອງ. ໂອ້ ຈຸງາມ ແຕ່ຈຸອັນກີ້ງາມ. ຂອບໃຈຫຼາຍໆ ໜ້າຊິມາຫາໃໝ່ ຄ່ຳແລ້ວພີ່ນ້ອງ. ຜູ້ສາວງາມ ສາວແມ່ຫ້າງ. ແຕ່ວ່າຊົນນະບົດມີດີຢ່າງທີ່ຄິດເນາະ. ແນມໄປທາງໃດກໍຖືວ່າປະທັບໃຈແຫຼະນະ ງາມພີ່ນ້ອງ ງົດງາມເນາະ. ໂດຍວິວທຳມະຊາດອຸດົມສົມບູນ ປາສະຈາກສານເຄມີອີ່ຫຍັງຕ່າງໆໄດ໋. ສາເຫດທີ່ເຂົາເຈົ້າແຂງແຮງເນາະ ເຖິງຊິຢູ່ໄກໂຮງໝໍອີ່ຫຍັງ ເຂົາເຈົ້າບໍ່ມີສານເຄມີອີ່ຫຍັງນະ ຢູ່ແບບສະດວກສະບາຍ. ໄອ້ພີ່ນ້ອງໃນຊົນນະບົດເນາະ. ໝູ່ບ້ານແຫ່ງຂຸນເຂົາ ພີ່ນ້ອງເອີຍ. ນີ້ທີ່ພີ່ນ້ອງເຫັນນີ້ເປັນຂຸມລະເບີດເດ້ນີ້ ປາງສົງຄາມພີ່ນ້ອງ ແຕ່ກີ້ບັກເລິກໆເດ້ນີ້ ຕົກມາປີນີ້ ປານນີ້ກໍສະໄໝນີ້ກໍຍັງເປັນອັນບາດແຜແຕ່ກີ້ ພີ່ນ້ອງເອີຍເນາະ ຂຸມບັກໃຫຍ່ ລະເບີດໂບມໃຫຍ່ ປາງສົງຄາມ ເຂົາຖິ້ມແຕ່ສະໄໝສົງຄາມເນາະ ຍັງໃຫ້ໄດ້ເບິ່ງໄດ້ຊົມຢູ່ພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດໃນຊົນນະບົດເນາະ ຖ້າເຮົາໄດ້ມາສຳຜັດຕົວຈິງແລ້ວ ຖືວ່າ ໂອ້ຍ ປະທັບໃຈຫຼາຍ ວິວພູເຂົາອ້ອມລ້ອມ ງາມພີ່ນ້ອງ ໄດ້ພີ່ນ້ອງເອີຍ. ບັນຍາກາດພາຍໃນບ້ານເຂົາເຈົ້າງຽບສະຫງົບເນາະ ເຮັດໃຫ້ປະທັບໃຈກັບວິວທຳມະຊາດບ້ານສາວນວນພີ່ນ້ອງເອີຍ. ມາຍາມໃດກໍປະທັບໃຈຍາມນັ້ນເດ້ ເຮົາໄດ້ມາເຫັນເນາະ ບັນຍາກາດນີ້ແຫຼະ ຄືຄວາມສຸກເລັກໆນ້ອຍໆເນາະ ວິຖີຊາວບ້ານ ບ້ານເກົ່າແກ່ ບ້ານບູຮານແທ້ໆພີ່ນ້ອງ ແຕ່ບູຮານນະການແລ້ວນີ້ເນາະ ທີ່ເຮົາຢູ່ມານີ້ ຫຼາຍຟ້າຫຼາຍປີ ທີ່ເຮົາໄດ້ມາເບິ່ງມາຊົມເນາະ ມາທ່ຽວຊົມບັນຍາກາດ ບ້ານສວນ ໂອ້ ຜູ້ນີ້ທັງໜ້າທັງຫຼັງເລີຍເນາະ ຜູ້ນີ້ລະທັງ ຜູ້ເປັນອ້າຍເນາະ ຜູ້ທາງຫຼັງເນາະ ທ້າຍປີຫົວປີເຂົາວ່າເນາະ ບັດເຂົາໃຫຍ່ແລ້ວກໍໄດ້ກິນເຫື່ອກິນແຮງ ໃຫຍ່ໄວກໍໄດ້ ຕົ້ມນ້ຳຜັກບໍ່ນະ ໂດຍ ໄວ້ໃສ່ລາບປາເນາະ ເຮັດແຈ່ວ ແຊບພີ່ນ້ອງ. ນີ້ນະບັນຍາກາດໃນຊົນນະບົດ ໄປກ່ອນ ມາບ້ານນີ້ແຫຼະ ຄາວດຽວໜຶ່ງຄືວ່າຄ່ຳແລ້ວພີ່ນ້ອງ ແຕ່ຈິງບໍ່ແມ່ນໄດ໋ ມັນຄ່ຳນີ້ ໝູ່ບ້ານຊົນນະບົດ ໝູ່ບ້ານເກົ່າແກ່ເນາະ ໝູ່ບ້ານແຫ່ງນີ້ພີ່ນ້ອງ ທີ່ຕັ້ງເນາະ ຄືເວົ້າແຫຼະ ຍາມມີທຶນມີຮອນຈັກເລັກຈັກນ້ອຍກໍເຂົ້າມາກໍຊື້ຂະໜົມຢາຍເຂົາໄດ໋ພີ່ນ້ອງ ພໍໃຫ້ເຂົາມີກຳລັງໃຈໄດ້. ເດັກນ້ອຍເຂດນີ້ມັນຫ່າງໄກສອກຫຼີກຈາກຊົນນະບົດເນາະ ເຮັດໃຫ້ບໍ່ຄ່ອຍໄດ້ໄປທາງໃດນະ ຕັດຂາດຈາກໂລກພາຍນອກ ເພື່ອຊິໄປຮອດເມືອງເຊໂປນກະບໍ່ແມ່ນງ່າຍເນາະ ຄືເຫັນນັ້ນແຫຼະພີ່ນ້ອງ. ຖ້າໄດ້ເຮົາມາຢູ່ໃນເຂດນີ້ເນາະ ແຕ່ສ່ວນຫຼາຍເຂົາເຈົ້າກໍຟັງເພງຫວຽດນີ້ ເພງຫວຽດແດ່ ເພງໄທແດ່ ຫຼືເພງລາວນຳແດ່ ພີ່ນ້ອງເອີຍ ເຂດນີ້ເນາະ. ອາກາດນີ້ເລີ່ມໜາວເຢັນລົງແລ້ວ ຄ່ຳຊ່ຳນີ້ແລ້ວເນາະ ເລີ່ມເຢັນລົງແລ້ວພີ່ນ້ອງ ມັນຄ່ຳແລ້ວ ອາກາດເລີ່ມໜາວເຢັນລົງແລ້ວພີ່ນ້ອງ. ໃນຊົນນະບົດເນາະ ເຂດນີ້ຫ່າງໄກສອກຫຼີກ ໄດ້ມາສຳຜັດແລ້ວກໍມີຄວາມສຸກຫຼາຍໆເດ້ພີ່ນ້ອງເອີຍ. ໄດ້ຊົມກັບບັນຍາກາດເນາະ ທິວທັດທີ່ສວຍງາມ ງຽບສະຫງົບ ໂຕມອກໆທີ່ທ່ານເຫັນນະເນາະ ພຸ້ນແຫຼະໄຮ່ເຂົາເຈົ້ານະ ທີ່ເຂົາສາວນວນຂຶ້ນໄປເຮັດໄຮ່ປູກເຂົ້າ ກຽມປູກແຄມນະພີ່ນ້ອງ. ໄດ໋ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ ເພື່ອຊິໄປຮອດໄປເຖິງເນາະ ຖືວ່າສຸດຍອດໃນບັນຍາກາດ ໃຫ້ບ້ານເຂົາເຈົ້າ ໄດ້ຊ່າງເຮີ້ຍ ຮະ ວ່າຮູ້ຈັກຢູ່ບໍ່ພາສາເຮົານີ້ ຮະ? ນີ້ແຫຼະບັນຍາກາດພາຍໃນບ້ານເຂົາເຈົ້າເນາະ ທາງນັ້ນເຂົາເຈົ້າເປີດເພງດັງໆ ກໍເລີຍບໍ່ສາມາດໄປຖ່າຍເຕັມໝູ່ບ້ານໄດ້ນີ້. ຄ່ຳມາແບບນີ້ເຂົາເຈົ້າຈະມາແອ່ນລົມກັນພີ່ນ້ອງ ຫຼັງຈາກມາແຕ່ໄຮ່ແຕ່ສວນແລ້ວເນາະ ເມື່ອຍແຕ່ການຕຳເຂົ້າຕຳນ້ຳແລ້ວພີ່ນ້ອງ. ບ້ານສວນ ຄັກແລ້ວເນາະ. ອາຈ້ວຍຢາກສູບບໍ່? ອາຍະບໍ່ ຫຼືອາຈ້ວຍ? ສູບກັນເນາະ. ເຄີຍເດ້ເນາະພີ່ນ້ອງ ການຊິນເຄີຍເຂົາເຈົ້າໄດ໋ນີ້. ຄ່ຳມາບັດນີ້ກໍນັ່ງແອ່ນລົມກັນແຫຼະ ຫຼັງຈາກລົງມາແຕ່ໄຮ່ແຕ່ສວນໄດ໋ພີ່ນ້ອງ. ໝົດແລ້ວບໍ່ນີ້? ຫ້ຳໄມ້ແລ້ວ. ໂອ້ ເໜັບຫູໄວ້ຢ່າງດີ. ຄ່ຳແລ້ວ ບັນຍາກາດພາຍໃນບ້ານເຂົາເຈົ້າເນາະ ໄຄແຕ່ມີສັນຍານໄດ໋. ມີສັນຍານອິນເຕີເນັດໝູ່ບ້ານນີ້ພີ່ນ້ອງເອີຍ. ສະພາບບັນຍາກາດນີ້ແຫຼະ. ໂອ້ ໝາກໍສະຫຼອນຢູ່ທາງຫຼັງເນາະ. ໂອ້ ຕົກໃຈໝົດ. ໂອ້ຍ ທາງນັ້ນເຂົາຫາບນ້ຳມາລະພີ່ນ້ອງນະ. ຜູ້ສາວບໍ່ນະ ກໍຊື່ອັນໃດນະ? ໂອ້ ບ້ານສວນຜູ້ສາວ. ໂອ້ ໄປແລ້ວພີ່ນ້ອງເອີຍ. ເຂີນອາຍຂະໜາດ ຈະໄດ້ ຄັນໄປລາວແລ່ນປົບເດີ. ລາວອາຍກ້ອງນະ ບໍ່ແມ່ນອາຍບ່າວຜູ້ໄທດອກເນາະ. ມີສັນຍານດີເນາະ ບ້ານເຈົ້ານີ້ເນາະ. ບໍ່ແມ່ນ ຊື່ເດີສາວ ຊື່ຊາວ ຮະ ວ່າຊື່ເດີຜູ້ນີ້ນະ ຢູ່ເຄືຂ້ອຍນີ້ ຮະ ສາວໄຮ ຜູ້ນັ້ນເດ້ ສາວວິ. ໃນຈະເລີເຮີດນະ ສາວໄຮ ແນມມາພີ້ດີກວ່າ ແນມ ແມ່ໃຫ້ອ້າຍເຫັນໜ້າໄດ້ ເຫັນວ່າງາມຈັ່ງໃດ ມີເຫັນເລີຍ. ສາວໄຮ ສາວວິ. ໂອ້ ໂສດກໍບໍ່ເຫັນໜ້າແລ້ວພີ່ນ້ອງເອີຍ. ກໍໄດ້ໂທລະສັບໃໝ່ເນາະ ຕື່ນສັນຍານອິນເຕີເນັດແຫຼະ. ແຕ່ເກົ່າກໍມີບໍ່ສັນຍານ? ບໍ່ ໄດ້ສັນຍານຈັກປີແລ້ວບ້ານເຮົານີ້? ບໍ່ຮູ້ ຕາຣາງນີ້ແຫຼະ. ເອີຍ ແລ້ວ ບໍ່ທັນໄດ້ເອົາຜົວບໍ່ເຈົ້າ? ຮະ ບໍ່ທັນໄດ້ເອົາຜົວບໍ່? ໂອ້ຍ ແລ້ວພີ່ນ້ອງ ບໍ່ເຂົ້າໃຈພາສາກັນ. ເຮົາຜູ້ໄທເຂົາຊົນເຜົ່າຕຣີເນາະ ຊົນເຜົ່າບໍ່ຮູ້ເນາະ ພີ່ນ້ອງເຂດນີ້ ກໍເລີຍບໍ່ເຂົ້າໃຈໄປເລີຍນະ. ເຮົາເວົ້າໄປນີ້ເຂົາຈະເຂົ້າໃຈຢູ່ ແຕ່ເຂົາຕອບເຮົາບໍ່ໄດ້ເນາະ. ຕຳເຂົ້າແລ້ວນະ ນັ່ງກໍໄດ້ເນາະ. ໂອ້ ເປັນຕັ່ງນັ່ງພ້ອມ. ສູບຢາປຸກໆ ໂອ້ ສຸດຍອດເລີຍເນາະ. ພີ່ນ້ອງເອີຍ ບັນຍາກາດ ຄົກຕຳເຂົ້າບູຮານເນາະ. ບ້ານເຂົາເຈົ້ານີ້ງຽບສະຫງົບ ແລ້ວກະເຮັດໃຫ້ສິ່ງທີ່ປະທັບໃຈແຫຼະນະ ຄວາມດຸຄວາມໝັ່ນພີ່ນ້ອງ. ເດີ່ນບ້ານເຂົາເຈົ້ານະແປນຄັກແທ້ໆໄດ໋. ງົວຄວາຍກໍມາບ້ານນີ້ເຂົາເຈົ້າເລ້ງເດ້ ເລ້ງຄັກພີ່ນ້ອງ. ຍິ່ງປະທັບໃຈນີ້ເຮືອນນີ້ຊົງບູຮານເນາະ. ຂ້າພະເຈົ້າໄດ້ມາຍາມໃດກໍຈະມາຮອດມາເຖິງບ້ານນີ້ກໍຖືວ່າຄັກ ເປັນເຮືອນບູຮານເກົ່າແກ່ດັ້ງເດີມ. ອັນນີ້ເປັນເຮືອນໃຫຍ່ເຂົາເຈົ້າເນາະ ເຮືອນຫຼັງໃຫຍ່. ອັນນັ້ນເປັນເຮືອນຫຼັງນ້ອຍນະພີ່ນ້ອງນະ ເນາະ. ເປັນເຮືອນຊົງດັ້ງເດີມເກົ່າແກ່ແຕ່ກີ້ໄດ໋. ມື້ກ່ອນນະເຮົາມາເຫັນນີ້ ເຫັນເຂົາເຈົ້າຕາກແຂມເຢັນສະຫຼາຍຢູ່ໄດ໋. ແຂມ ພາສາເຂົາເອີ້ນຈັກແນວເລີແຫຼະ ລືມແລ້ວພີ່ນ້ອງ. ເຮັດໃຫ້ພາບບັນຍາກາດມື້ນີ້ກໍຖືວ່າຄຶ້ມໆ ພີ່ນ້ອງ. 5 ໂມງປາຍກວ່າໆແລ້ວ ຄ່ຳແລ້ວໄດ໋ເຂດນີ້ ເພາະວ່າມັນເປັນພູເຂົາ. 4 ໂມງປາຍນີ້ຕາເວັນຕົກແລ້ວ ມັນບັງພູເຂົາໝົດແລ້ວ ເຮັດໃຫ້ມືດໂລດພີ່ນ້ອງ. ໄດ໋ ອາກາດກໍເລີ່ມໜາວເຢັນ. ເຂດນີ້ນີ້ອາກາດໜາວຫຼາຍ ເໝາະສຳລັບການປູກກາເຟ ຫຼືວ່າປູກໄມ້ວິກ ປູກໄມ້ວິກອີ່ຫຍັງຕ່າງໆເນາະ ຢາງພາລາພີ່ນ້ອງ. ຝົນກໍຕົກພອຍຕະຫຼອດ ມັນຕົ້ນ ມັນຕົ້ນກໍເໝາະພີ່ນ້ອງເອີຍເນາະ. ນີ້ ເຮືອນຊົງດັ້ງເດີມມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ພີ່ນ້ອງເອີຍ. ໂອ້ ເຮືອນຫຼັງນີ້ກໍມີຜູ້ສາວພີ່ນ້ອງເອີຍ. ຄ່ຳໆແລ້ວມາເຫັນດອກໄມ້ບານກາງປ່າເລີຍ ບ້ານສວນຜູ້ສາວ. ມີຫຍັງ ເຈົ້າຄືເວົ້າຫວຽດນາມບໍ່? ເຈົ້າຄົນຫວຽດນາມບໍ່ ຫຼືບ້ານເຮົານີ້? ຄົນຢູ່ບ້ານ ບ້ານນີ້ບໍ່ຄ່ອຍເຫັນເນາະ. ເຈົ້າໄປເຮັດງານບໍ່? ເຈົ້າຢູ່ໃສຄືບໍ່ເຫັນ? ໄປເຮັດງານ. ເຮັດງານຢູ່ໃສລະ? ຢູ່ຫວຽດ. ຢູ່ຫວຽດ. ໂອ້ ຂໍອະນຸຍາດຖາມຊື່ເລີຍເຈົ້ານະ. ຊື່ນັ້ນເລີຍ. ຊື່ຕຽດ. ຊື່ນັ້ນກໍ ຊື່ຕຽດ. ສາວຕຣີດບໍ່? ສາວຫວຽດນາມພີ່ນ້ອງ. ຄືດຽວເລີຍກັບຫວຽດນາມນະ. ໂອ້ ໄປເຮັດງານໄດ້ຫຼາຍປີແລ້ວບໍ່? ໄດ້ຫຼາຍມື້ແລ້ວ? 5 ເດືອນ. 5 ເດືອນ. ພັກງານບໍ່ມານີ້? ພັກງານບໍ່? ເອີຍ ຜູ້ສາວກໍໄດ້ເນາະ ງາມເລີຍພີ່ນ້ອງເອີຍ. ຕອນຄ່ຳມາເຫັນຜູ້ສາວບາດນີ້ ອ້າຍຈະຢູ່ລົມເລີຍກໍໄດ້ບໍ່ມື້ແລງນີ້? ຮະ ຮະ ໄດ້ບໍ່? ຮະ ໂອ້ ຢ້ານຜູ້ບ່າວຫາຍເລີຍເນາະ. ບໍ່ ຢ້ານຜູ້ບ່າວຫາຍແລ້ວ ຄັນອ້າຍຢູ່ເລີຍມື້ແລງນີ້ເນາະ. ໂອ້ຍ ຢອກໃຫ້ຊື່ ບໍ່ໄດ້ຢູ່ດອກ ຄ່ຳຈັ່ງໃດກໍເມືອແຫຼະ. ຕິນເດີ ນີ້ມັນຄ່ຳເລີຍເດີ ເດີ ຜູ້ສາວຄົນງາມ. ເລົ່າຮູ້ແຕ່ພາສາຫວຽດນາມນະ ພາສາຜູ້ໄທບໍ່ຮູ້ຈັກພີ່ນ້ອງ. ໃຄແຕ່ມີສັນຍານເນາະ ບ້ານເຈົ້ານີ້ເນາະ. ຜູ້ສາວຫຼາຍນະ ບ້ານເຈົ້າມີແຕ່ຜູ້ງາມໆເນາະ. ໂອ້ຍ ຜູ້ສາວຫຼາຍອີ່ຫຼີພີ່ນ້ອງ. ບໍ່ ລາວກໍຮູ້ຢູ່ ໃຄແນ່. ອັນ ຊື່ເຈົ້າໄປຫວຽດນາມນີ້ ໄປທາງໃດນີ້? ໄປອ້ອມໃສ່ລະກາຍນີ້ເລີຍບໍ່? ໄປທາງເຊໂປນ. ໂອ້ ກ່ຽວພຸ້ນເນາະ ເພາະວ່າໄປທາງພີ້ມັນບໍ່ມີລົດໂດຍສານເນາະ. ພີ່ນ້ອງ ອ້າຍກັບກ່ອນເດີລະ ຄົນງາມເດີ. ໂດຍ. ໃຫ້ໂຊກດີ. ສາວຕິດພີ່ນ້ອງ ສາວຕິດ ສາວຕິດ ສາວວິ ແນ່ ສາວໄຫ້ຈັກໄປທາງໃດແລ້ວພີ່ນ້ອງເອີຍ ແວບໆແລ້ວ ບໍ່ເຫັນແລ້ວ. ນີ້ແຫຼະຄືເຮືອນນ້ອງນວນເນາະພີ່ນ້ອງ ອັນນີ້ຈະເປັນເຮືອນຄົວລາວເດ້ພີ່ນ້ອງເອີຍ. ເຮືອນນະຜ້າໄໝຈັບເຈີຢູ່ພີ່ນ້ອງເອີຍ. ແລະໝ້ອງສ່ວນຫຼາຍຈະເປັນນ້ອງເອັນເນາະໄປໃຊ້ ລາວກໍໃຊ້ຄືກັນພີ່ນ້ອງ. ນີ້ ອັນນີ້ເປັນທໍ່ແປັບຈາກສະໄໝສົງຄາມນະ ທໍ່ລຳລຽງນ້ຳມັນແຕ່ກີ້ ເຂົານຳໃຊ້ສະໄໝອັນ ເພາະວ່າມັນໃກ້ເສັ້ນທາງໂຮຈິມິນໄດ໋ເຂດນີ້ ກໍເລີຍມານຳໃຊ້ເປັນປະໂຫຍດ ເຮັດຂ້າງເຮືອນຂ້າງຊານ ຫຼືວ່າເສົາເຮືອນເສົາຊານ ບາງເຮືອນກໍເນາະພີ່ນ້ອງ. ດອກໄຜ່ມີສອງດອກນີ້ເຮືອນລະນີ້ພີ່ນ້ອງ. ປະຕູປ່ອງເຢມກໍຄືເຫັນນັ້ນແຫຼະເນາະ ຍັງບໍ່ມີຮອດອັນນັ້ນຊ້ຳ ຜ້າອັດແບບທຳມະດາ. ນີ້ແຫຼະຄືເຮືອນສາວນວນພີ່ນ້ອງ. ຫ້ອງນ້ຳຍັງບໍ່ມີເນາະ ຫ້ອງນ້ຳກໍຍັງບໍ່ໄດ້ພີ່ນ້ອງເອີຍ. ນ້ຳກໍຕ້ອງໄດ້ໄປຫາບໄກພຸ້ນ ດອນທີ່ໃກ້ເຊນະ ໃກ້ເຊທີ່ເຮົາຍ່າງຂຶ້ນມາພຸ້ນແຫຼະ. ແຕ່ວ່າຍອມຮັບວິວທຳມະຊາດບ້ານລາວງາມພີ່ນ້ອງ ງາມເນາະ. ອັນນີ້ຄືຕຸກນ້ຳກິນສາວນວນເດ້ນີ້ພີ່ນ້ອງ ເຂົາເຈົ້າຫາບມາແຕ່ພຸ້ນນະ. ນີ້ ໜັກໆເນາະ. ໂອ້ ເນາະ ໃສ່ລ້າງຖ້ວຍລ້າງໂບ່ງກະຫາບມາແຕ່ເຊພຸ້ນນະບໍ່ນີ້? ແມ່ນ. ນ້ຳລິນຈາກພູເຂົາຫັ້ນເນາະ. ໂດຍ. ກິນກໍຢູ່ໃນຫັ້ນເລີຍບໍ່? ໂດຍ. ໃນນັ້ນເນາະ. ໂອ້ ຄຸ້ນເຄີຍເນາະ. ເອົາເດີ ເປົ່າເດີ. ເກີໝູບໍ່? ເຈົ້າບໍ່ໄດ້ໄປບໍ່ຊະ? ເຈົ້າບໍ່ໄດ້ເກີບໍ່? ແມ່ຂ້ອຍເກີກ່ອນແລ້ວ. ລາວເກີກ່ອນແລ້ວ. ໂດຍ. ໂອ້ຍເນາະ ອາບນ້ຳແລ້ວລະຕິມື້ນີ້? ແມ່ນແລ້ວ. ອາບໃສ່ຢູ່ເຊພຸ້ນບໍ່? ແມ່ນ. ມື້ໜ້າຄັນມາທັນເນາະ ຈຶ່ງໄປເບິ່ງບ່ອນລາວອາບນ້ຳນະພີ່ນ້ອງ. ມື້ນີ້ມາບໍ່ທັນແລ້ວ. ໂອ້ 4 ໂມງນີ້ ຖືວ່ານ້ອງເຮັດແລ້ວມາແລ້ວ ວຽກຈັ່ງ 4 ໂມງເຄິ່ງ 5 ໂມງນີ້ເນາະ. ແມ່ນ. ຫາບນ້ຳຂະມຸກຂະມຸມຂຶ້ນມາແຕ່ພຸ້ນເລີຍເນາະ. ໂອ້ ມາເຫັນສາວນວນອີກຄັ້ງກໍດີໃຈພີ່ນ້ອງ ໄດ້ມາສຳຜັດວິຖີສາວລາວເນາະ. ຖານະຍັງໂສດຢູ່ເນາະ. ໂດຍ. ຄ່າດອງຍັງ 40 ລ້ານຄືເກົ່າບໍ່? ຮະ? ເທົ່າໃດກໍເອົາບໍ່? ເວົ້າຢອກອ້າຍຊື່ບໍ່ນະ? ໂດຍ ຖືກໃຈກໍເອົາ. ສ່ຳໃດເຂົາໃຫ້ກໍເອົາສ່ຳນັ້ນ. ຄະແນນຮັກແພງກັນເນາະ. ໂດຍ. ແຕ່ວ່າຫຼັກໆຄືຢ່າງດຽວເນາະ ຖ້າວ່າບໍ່ໄດ້ແຕ່ງງານນະ ຖືວ່າບໍ່ສາມາດນອນນຳກັນໄດ້ເນາະ. ແມ່ນ ມີແຕ່ເລື່ອງນັ້ນແຫຼະ ເຂົາບໍ່ໄດ້ໃຫ້ຜິດຮີດຄອງເດ້. ຖ້າວ່າສົມມຸດວ່າເນາະ ອັນນີ້ນອນນຳກັນແລ້ວຕ້ອງໄດ້ເສຍຫຍັງໃຫ້ບ້ານ? ສົມມຸດວ່າກ່ອນນະນະ ນອນນຳກັນກ່ອນ ສົມມຸດ ອັນນີ້ເປັນການສົມມຸດ ເພາະວ່າບໍ່ເຄີຍເດ້. ຕ້ອງໄດ້ເສຍຄວາຍເສຍຫຍັງບໍ່ ຫຼືວ່າເງິນ 50 ລ້ານ? ແຕ່ງກ່ອນ ເພາະບາງຄົນກະໄປຢູ່ນຳຜົວເລີຍກະຕ້ອງເສຍ ເພາະວ່າໝູ ຫຼືວ່າຫຍັງ ເຂົາຕ້ອງເສຍໝູ ຕ້ອງເສຍງົວຄວາຍແຫຼະ. ຕ້ອງໄດ້ເສຍໃຫ້ກ່ຽວກັບບ້ານໂດຍຕ່າງຫາກແຫຼະເນາະ. ໃຫ້ພະບ້ານ ໃຫ້ເຮືອນຕ່າງຫາກອີກ. ແມ່ນ ໃຫ້ຄົນພະບ້ານນັ້ນແຫຼະ. ຊົນເຜົ່າຊຸມເຈົ້າມັນຖືສາສະໜາ ແບບວ່າຖືຜີມີຫຍັງເນາະ ບໍ່ມີສາສະໜາຫຍັງເນາະ. ໂດຍ. ບໍ່ມີວັດວາອາຮາມເນາະ. ໂດຍ. ພີ່ນ້ອງເອີຍເນາະ ໜ້າແດງເຂີນອາຍແມ່ນ ເຂີນອາຍຂະໜາດພີ່ນ້ອງມາເຫັນ. ໂອ້ ນີ້ແຫຼະບັນຍາກາດເຮືອນສາວນວນ ທາງໃນນີ້ມືດແລ້ວ ພີ່ນ້ອງເອີຍ. ຖ້າວ່າດູທາງໃນເນາະ ລາວເຮັດວຽກແລ້ວລະ ອາບນ້ຳແລ້ວແຫຼະນ້ອງເອັນ. ໂດຍ. ຮະ ມາມື້ກ່ອນເຫັນນ້ອງເອັນນີ້ແກງໜໍ່ໄມ້ ແຊບບໍ່ປານນັ້ນ? ແກງໜໍ່ໄມ້ໄດ້ມາແຕ່ໃສນະ? ມາແຕ່ພຸ້ນ. ມາເບິ່ງເລື່ອງຕ່າງ ໆ ພີ່ນ້ອງເອີຍເນາະ. ນີ້ລະຄືບັນຍາກາດ ນ້ອງລາວນີ້ ນ້ອງທິດເຈົ້ານັ້ນເນາະ ແມ່ນບໍ່? ສາວເອັນນັ້ນນະ. ໂດຍ. ແມ່ນ ຜູ້ທີສີ່ລະ ຜູ້ທີສີ່. ແມ່ນ ເພາະວ່າພີ່ນ້ອງຂ້ອຍມີຫົກຄົນ. ໂດຍ. ພໍດີຕາຍຜູ້ໜຶ່ງກັບ ເຈັດຄົນ ອັນນີ້ຍັງເຫຼືອຫົກຄົນ. ນ້ອງຫຼິ້ນໂທລະສັບບໍ່ຄ່ອຍເປັນບໍ່ເລີ ວ່າບາງເທື່ອບໍ່ຮູ້ຈັກຊ້ຳເຂົາຂໍມານະເນາະ. ແມ່ນ ເປັນເພື່ອນອີ່ຫຍັງເນາະ. ບໍ່ເຄີຍມີເຟສ ບໍ່ມີ ບໍ່ເຄີຍມີຫຍັງ. ບໍ່ ຫາກະໄດ້ໃຊ້ນີ້ບໍ່ນີ້? ແມ່ນ ຫາກະໄດ້ ຫາກະໄດ້ປີນີ້. ໂຮມເງິນນັ້ນຂາຍແຄມນະບໍ່? ຂາຍແຄມ. ຫາກະໄດ້ປີນີ້ໂທລະສັບ. ແມ່ກໍຄືອີ່ຕົນເນາະ ໄປໂຮງຮຽນບໍ່ມີໂທລະສັບ ໝູ່ກໍເລີຍ ແມ່ນ ໂຮມເງິນຊື້ເນາະ. ໂດຍ ໄດ້ຂາຍມັນປີກາຍນີ້. ນ້ອງເອັນນີ້ຮອດບໍ່ມີຊັ້ນນີ້ບໍ່? ມີຢູ່ໂທລະສັບເອື້ອຍ ຜູ້ທີ່ເອົາຜົວໃຫ້. ອັນບ້ານເຮົານີ້ເອົາຜົວນີ້ ແບບວ່າເຂົາຈະມາພາກສູ່ຢູ່ເຮືອນເຮົານີ້ກໍໄດ້ບໍ່? ໄດ້ ໄດ້ຄືກັນ. ໄດ້ຄືກັນ. ເອີ ຢ້ານວ່າມີແຕ່ຄຶດມາເຮືອນຢ່າງດຽວ ບໍ່ແມ່ນເນາະ. ອີງຕາມເນາະ. ໂດຍ. ກ່ອນນີ້ອ້າຍມາຫາກ່ອນນີ້ ຍິນນ້ອງວ່າຕ້ອງແຕ່ງມາເຮືອນຢ່າງດຽວ ບໍ່ແມ່ນເນາະ. ອີງຕາມເນາະ. ອີງຕາມ. ຮີດບ້ານເຈົ້າໄດ້ອີງຕາມຄວາມຮັກແພງກັນສອງຄົນເນາະ ຊິຢູ່ໃສເນາະ. ໂດຍ. ເອີ ພີ່ນ້ອງເອີຍເນາະ ນີ້ບັນຍາກາດຕິດກັບພູເຂົາໄດ໋ ໝູ່ບ້ານລະພີ່ນ້ອງ ຕິດພູເຂົາເລີຍ ບ້ານສາວນວນນີ້ພີ່ນ້ອງ ວິວທຳມະຊາດນີ້ສວຍງາມ. ແຕ່ວ່າມາມື້ນີ້ໄດ້ຍິນສຽງເພງນະ ໂອ້ ເຂົາເຈົ້າເອົາແບ້ມາຜູກແລ້ວພີ່ນ້ອງ ລ້ຽງແບ້ນຳ. ເອີ ເລີ່ມມີແບ້ແລ້ວ ເພາະວ່າໃກ້ຫວຽດນາມ ໃນເຂດນີ້ຄືຊິແພງເນາະ ລາຄາແບ້ເນາະ. ແມ່ນ ລ້ານປາຍພຸ້ນແຫຼະ. ໂດຍ ແບ້ເຂົາກໍຊ່ວຍເຫຼືອໃຫ້. ເອີ ໂຄງການເຂົາລົງມາຊ່ວຍເຫຼືອເນາະ. ແມ່ນ ຄົນ ຈັກຄົນເຂດໃດຊ່ວຍເຫຼືອແບ້ກັບງົວ. ແຕ່ຫ້ອງນ້ຳນີ້ຍັງບໍ່ໄດ້ສ່ວນຫຼາຍເນາະ ບໍ່ມີໂຄງການລົງເນາະ ບ້ານເຮົາເນາະ. ແມ່ນ ມີແຕ່ງົວຄວາຍເຂົາຊ່ວຍເຫຼືອ. ກັບນ້ຳນີ້ບໍ່ມີເນາະ ນ້ຳສ້າງຍອກອີ່ຫຍັງບໍ່ມີເລີຍເນາະ. ເຂົາກຳລັງເຮັດ ເຂົາວ່າຈັກແຫຼະ. ໂຄງການບໍ່ທັນລົງເນາະ ນ້ຳລິນກໍບໍ່ມີບໍ່. ນ້ຳລິນນີ້ໂຮມແຮງຊາວບ້ານຊື້ທໍ່ເອງບໍ່? ຊື້ທໍ່ເອງ. ເອີ ເຮັດແນວໃດ? ເຮັດນ້ຳລິນນີ້ໃດ? ແມ່ນ. ບໍ່ແມ່ນເນາະ ໂຄງການມາລົງອີ່ຫຍັງເນາະ. ບໍ່ແມ່ນ ມີແຕ່ເຂົາວ່າເຮັດຫັ້ນ ຍັງບໍ່ຮູ້ຈັກເຂົາວ່າຊິເຮັດ ແຕ່ປີກາຍນີ້ເຂົາວ່າມາເຮັດ ແຕ່ບໍ່ຮູ້ ບໍ່ເຫັນເຂົາມາເຮັດ. ມີແຕ່ເຮັດເອງແຫຼະ. ໂດຍ. ໂອ້ ພີ່ນ້ອງເອີຍ ມື້ນີ້ກໍບັງເອີນເນາະ ລາວຢູ່ເຮືອນພີ່ນ້ອງ ຕິດຕໍ່ກັນກໍບໍ່ໄດ້ເດ້ຊ່ວງໜຶ່ງນະ ຕິດຕໍ່ບໍ່ໄດ້ເດ້ ງົມທ້າວມາ ບັງເອີນລາວຢູ່ນະ ໄຄເນາະມື້ນີ້. ໂດຍ ຢູ່ກໍຕອນຄ່ຳບັດນີ້ແຫຼະເນາະ ຊັ້ນກໍບໍ່ພໍແລ້ວ ຄັນມາຕອນສາຍກາງເວັນເນາະ. ຂຶ້ນໄຮ່ໄກບໍ່? ຂຶ້ນໄຮ່ພຸ້ນບໍ່? ດອນເຈົ້າທາງໄຮ່ພຸ້ນບໍ່? ຊີ້ໄປດູທາງໃດ? ພູພຸ້ນ. ແມ່ນ. ເອີ ຕີນພູພຸ້ນ. ປະມານໄກແຫຼະ ບາງຄົນ ມັນໄກເນາະ ບາງຄົນ ຂ້ອຍກໍບໍ່ໄດ້ໄກປານໃດ ໄຮ່ຂ້ອຍ. ເພາະວ່າປີນີ້ບໍ່ໄດ້ເຮັດພູຫຼາຍ ເມື່ອຍ. ເມື່ອຍເນາະ. ໂດຍ. ເອີ ແຮງກໍບໍ່ມີແລ້ວເອີຍ ກໍເອົາຜົວແລ້ວບັດນີ້. ຍັງຈັກຄົນຢູ່ທາງໄຮ່ນີ້? ມີແຕ່ແມ່ກັບຂ້ອຍແຫຼະ ກັບນ້ອງເອັນແຫຼະ. ເພາະວ່າລາວຜູ້ທີ່ເປັນກຶຫັ້ນນະ ເຂົາກໍອາໄສຢູ່ເຮືອນ ໄຖນາໄຖຫຍັງ ຍາມເຮັດນາ. ໂດຍ ບໍ່ມີຜູ້ຊາຍເນາະ ຜູ້ຊາຍເປັນກຶຊ້ຳ. ຮູ້ຈັກພາສາກັນຢູ່ບໍ່? ກໍບໍ່ໄດ້ ເຂົາກໍເວົ້າ ຈັກ ບໍ່ຮູ້ກໍບໍ່ໄດ້ຫວາ? ແມ່ນ. ເອີ ມີແຕ່ເວົ້າພາສາເຂົາແຫຼະ ຈັກ ເວົ້າກໍບໍ່ເປັນ. ໂດຍ ອັນນີ້ອ້າຍຢາກຖາມເນາະ ອັນເລື່ອງໜຶ່ງວ່າ ຖ້າວ່າມີ FC ທາງຕ່າງປະເທດເດ້ ຢາກມາໂອ້ມາລົມ ຫຼືວ່າຢາກສ້າງຄອບຄົວອີ່ຫຍັງນີ້ ເຂົາຢາກເອົາເມືອປະເທດໄທ ຫຼືວ່າຕ່າງປະເທດອີ່ຫຍັງນີ້ ຄ່າດອງແພງໆນີ້ ນ້ອງກໍຍິນດີໄປບໍ່? ຄັນມັກຮັກແພງກັນອີ່ຫຍັງນີ້ນະ. ກໍໄປແຫຼະ. ໄປເນາະ. ໂດຍ. ເອີ ກໍຍິນດີຕ້ອນຮັບຢູ່ ເຮົາທຸກຍາກເນາະ. ໂດຍ. ຖ້າວ່າຮັກກັນຈິງເນາະ ທຸກຍາກກໍບໍ່ວ່າ ຄັນບໍ່ລັງກຽດເຈົ້າ. ຄັນບໍ່ລັງກຽດ ກໍໄດ້ກັນໝົດແລ້ວ. ນີ້ລະພີ່ນ້ອງ ຖາມຈາກໃຈນ້ອງນວນເນາະ ລາວວ່າຮັບໄດ້ເນາະ ທາງຕ່າງປະເທດກໍພີ່ນ້ອງເອີຍ. ຖ້າຮັກແພງກັນຈິງນະພີ່ນ້ອງ ຮັກແພງກັນແທ້ ແຕ່ວ່າຕ້ອງໄດ້ໂອ້ລົມກັນເລີຍເນາະ ທຳຄວາມຮູ້ຈັກກັນ. ໂດຍ. ໂດຍ ນີ້ແຫຼະພີ່ນ້ອງ ຖາມຈາກໃຈເນາະ.